ນະ ສະບາຍດີ FC ຊ່ອງໂກອອນທົວ. ມື້ນີ້ເປັນວັນເສົາເນາະ ເປັນມື້ຄ່ຳ 4-5 ຄ່ຳ ເປັນມື້ພັກວຽກ. ດຽວເຮົາມາຈັດຂອງຫຼິ້ນໃໝ່ໃຫ້ກັບເຈົ້າ SK 200-9 ຂອງເຮົາເນາະ. ນີ້ເລີຍ ໄອເທັມໃໝ່ ໄອເທັມໃໝ່ ທ່ານຫວັງເກີບ ນີ້ ຈັດໄປເລີຍ. ເບິ່ງວ່າ ຕິດຕາມເບິ່ງວ່າມັນຊິຄັກສ່ຳໃດ. ຖືເປັນວັນເສົາ ເປັນວັນສິນ ເຮົາພັກວຽກ ເຮົາມາກວດສຸຂະພາບລົດຂອງເຮົາ. ຖືວ່າມື້ພັກວຽກເນາະ ດຽວເຮົາມາກວດເບິ່ງສະພາບຂ້າງນອກດ້ານໃນ. ໂອເຄ ອັນນີ້ປົກກະຕິເໝືອນເດີມ ນ້ຳບໍ່ຂາດ. ໂອເຄເນາະ ໄປ. ສະພາບຕູດດູ ຫຼາຍແລ້ວບໍ່? ໂອ້ ເຈີມລຽບຮ້ອຍອັນນີ້ ເຈົ້າ SK 200 ຂອງເຮົາ ເຈີມຕູດໄປແລ້ວ ວາຍໄປແລ້ວຕູດອະ. ນີ້ ໂຕນີ້ບາດແຜໜັກເລີຍນີ້ ຂວາບມັນ ກິນຮອດເຫຼັກເລີຍ. ບໍ່ເປັນຫຍັງເນາະ ຖືວ່າລົດໃຊ້ງານ ສຸຂະພາບ. ດຽວເຮົາເບິ່ງປ້ຳ ມີບັນຫາບໍ່? ລົດໃຊ້ງານປົກກະຕິເນາະ. ໂອເຄ ປ້ຳ ໂອ້ ກິບເໝືອນເດີມ. ດຽວມື້ນີ້ເຮົາຊິມາອະນາໄມກັນເນາະ ລ້າງລົດເຮົາ. ມື້ວັນສິນ ເປັນມື້ພັກວຽກ ເປັນມື້ພັກຜ່ອນລົດເນາະ ມື້ວັນສິນ. ສະພາບ ລຸຍຫີນຢ່າງດຽວເລີຍເນາະ ສະພາບລຸຍຫີນ. ເອົາ ດຽວເຮົາຊິມາເບິ່ງການຕິດຕັ້ງທາດເກີບເບິ່ງເນາະ ຊິເປັນແນວໃດ. ຖ່າຍແລ້ວ ເຮົາຕິດຕັ້ງແລ້ວ ເຮົາຊິຖ່າຍໃຫ້ FC ເບິ່ງອີກຄັ້ງ. ເປັນວ່າສຳເລັດລົງໂດຍດີ. ໂອ້ ແໜ້ນໜາດີ ສະແຕນເລດ 100 ນີ້ ນີ້ ງາມບໍ່ ຊິ ຊຶມລໍໃຫ້ເຈົ້ານ້ຳຟ້າເນາະ ໄປຊຶມລໍນ້ຳຟ້າ ຈັດໄປເລີຍ. ອີກສອງທ່ອນນີ້ເລີຍ ຈັບສະໄຕເລີຍເນາະ ບໍ່ມີການຈອດ ຖືວ່າສະໜຸກໄປເລີຍ. ໂອເຄ ມື້ນີ້ກໍມື້ອະນາໄມລົດເນາະ ດຽວລັອກເທື່ອ. ລັອກໄວ້ລຽບຮ້ອຍ. ຈະແບ່ງທ່ານີ້ເລີຍເນາະ ປຸບກະແລັດອັດລຽບຮ້ອຍ ຄົບຊຸດ. ດຽວມື້ອື່ນລຸຍວຽກຕໍ່. ເສັດລຽບຮ້ອຍແລ້ວມື້ນີ້ເນາະ ຖືວ່າພ້ອມທຳງານ. ໂອເຄ ຄລິບນີ້ກະມື້ແລ້ວເນາະ ທີມງານນັ້ນກະບໍ່ເຮັດວຽກ ມື້ນີ້ກະສ້ອມແປງລົດເນາະ. ໂທ້ ລຸຍຫີນນີ້ອັນຕະລາຍ ນີ້ ນັອດເກືອບເບິດແລ້ວ ລຸຍຫີນໄປໄດ້ 2 ອາທິດ ຂ້ຽວກໍຮ້ອນກິບເລີຍ. ຖືວ່າເປືອງ ເປືອງເຫຼັກຂະໜາດເນາະ. ເຫຼັກຖູເຂົ້າຂີ້ຫີນກໍເລື່ອງທຳມະດາ. ໂອເຄ ຄລິບນີ້ກໍຊ່ວຍກົດໄລກົດແຊ ກົດຕິດຕາມຊ່ອງໂກອອນທົວໄດ້ເດີ. ບາຍບາຍ.